ອອກຈາກບ້ານແຈະໄປທີ່ບ້ານລະອໍ. ບ້ານທີ່ສາລີນອນນະ ເປັນບ້ານໜຶ່ງທີ່ບໍ່ມີໄຟນະ, ບ້ານທີ່ຈະມຸ່ງໜ້ານີ້ເປັນບ້ານທີ່ມີໄຟຟ້າຢູ່. ຄືຕິບເຂົ້າ ຫຼືວ່າບ່ອນໃສ່ເຂົ້າໜຽວນີ້ ເພິ່ນເຮັດຂຶ້ນມານີ້ງາມເດ້ນີ້. ເອົາໝູກະຕານລະເຈົ້າເອີຍ. ຄອກໄກ່ນ້ອຍພີ່ນ້ອງ ໃນປະມານ 80 ປີເນາະ ຍະເນາະ. ຕື່ນນອນແລ້ວໄປແລ້ວນະ ລົດນີ້ບໍ່ໄດ້ລ້າງໜ້າແລ້ວຕອນເຊົ້າເດ້. ໄປລ້ຽງແລ້ວ ບັດນີ້ຮອດເວລາສັດລ້ຽງຂອງຊາວບ້ານ. ໄປໃສ່ກະປຸກກິນຢູ່ນີ້. ໂອ້ ພີ່ນ້ອງ ຂອງເພິ່ນພາກັນກິນສົ້ມ ໂຮງຮຽນ ກິນ ລະຫວ່າງໂຮງ ມາເພີ່ມບັດນີ້ ແມ່ນຫຍັງແດ່? ມີສັນຍານບໍ່? ຫຼັກ 5 ນ້ອງເພິ່ນວ່າມີຢູ່ເນາະ ມີສັນຍານຢູ່ນີ້ເດ້ທຸກຄົນ. ໂອ້. ພາບເປີດຄລິບໃນຈຸດນີ້ ລຸຍອີກໜຶ່ງໝູ່ບ້ານພີ່ນ້ອງ. ອັນນີ້ເສັ້ນທາງຈະເຂົ້າໝູ່ບ້ານນະ ເປັນທາງລັດເດ້ ພື້ນທີ່ປ່ານີ້. ອ້າວ ບັດນີ້ ສະບາຍດີ ສະບາຍດີບ່າວລັດ ສະບາຍດີມື້ນີ້. ອ້າວ ໄປໆ ພີ່ນ້ອງ ບັດນີ້ເຈີກັນຢູ່ພຸ້ນ ຕັດພາບຢູ່ທີ່ບ້ານລະອໍ. ສາລີຢູ່ນີ້ກໍເປັນບ້ານທີ່ນອນອາໄສໃນຄລິບທີສອງ ແລະ ທີສາມ. ເສັ້ນທາງ ໂອ້ຍ ບັດນີ້ ເອົາ ອອກຈາກບ້ານແຈະໄປທີ່ບ້ານລະອໍ. ໄປໆໆໆ ບັດນີ້ ນີ້ ບ້ານທີ່ສາລີນອນນະ ເປັນບ້ານໜຶ່ງທີ່ບໍ່ມີໄຟນະ, ບ້ານທີ່ຈະມຸ່ງໜ້ານີ້ເປັນບ້ານທີ່ມີໄຟຟ້າຢູ່ ແຕ່ເປັນບ້ານໃຫຍ່ ບ້ານກວ້າງນະ ບ້ານ 70-80 ຫຼັງຄາເຮືອນ. ຮັບຊົມຢູ່ພຸ້ນພີ່ນ້ອງ ບັດນີ້ຕັດພາບເປັນຂັ້ນຕອນ. ເຂົ້າມາຮອດໝູ່ບ້ານແລ້ວ ຈຸດນີ້ລະໝູ່ບ້ານລະອໍ. ດຽວເກັບພາບພີ່ນ້ອງ ລວບລວມພາບກິດຈະກຳໃນຍາມເຊົ້າເດີ ຕອນນີ້ເດີ ຍາມເຊົ້າ ຕອນເຊົ້າມື້ນີ້. ເຂົ້າມາໃນໝູ່ບ້ານແລ້ວ ບັດນີ້ອີກໜຶ່ງຄລິບມື້ນີ້ ດຽວຂ້ອຍຊິພາ FC ພາທຸກຄົນໄປເບິ່ງກິດຈະກຳ ແລ້ວກະລວບລວມພາບໃນໝູ່ບ້ານໃນຈຸດນີ້. ນີ້ມາຮອດນີ້ແລ້ວກະເຫັນອັນນີ້ນະ ໂຍມ ມັນເປັນເສດໂຍມ ຫຼືວ່າອາລູມິນຽມນີ້ລະ. ອັນນີ້ນີ້ເພິ່ນເຮັດເອົາເອງນະ ສັງເກດ ແຕ່ວ່າໃຫຍ່ ຫຼືຮູ້ສຶກວ່າໃຫຍ່ແຕກຕ່າງຈາກສາລີເຄີຍຖ່າຍເມື່ອກ່ອນນີ້. ມັນມີຮອຍຕັດຮອຍຕໍ່ທີ່ເພິ່ນເຮັດອັນນີ້ນະ ກໍສາມາດໃສ່ນ້ຳ ແລະ ຕົ້ມອາຫານ ຕົ້ມໜໍ່ໄມ້. ແຕ່ເປັນໝໍ້ເກົ່າແກ່ດັ້ງເດີມທີ່ເພິ່ນຮັກສາໄວ້ ແຕ່ເພິ່ນເຮັດຂຶ້ນມາເອງໃນເມື່ອຫຼາຍປີກ່ອນນະ ຕາມເບິ່ງນີ້. ນີ້ເດ້ ກໍຖືວ່າ ໂອ້ ຍັງຫຼົງເຫຼືອໃຫ້ເຫັນ ໂດຍສະເພາະອັນນີ້ກໍເປັນເຮືອລຳໃຫຍ່ ເປັນກະເສດອາລູມິນຽມ ແລະ ໂຍມຄືກັນໝົດ. ມັນມີຫຼາຍອັນເດ້ ໝໍ້ທີ່ເພິ່ນນັ້ນເຮັດຂຶ້ນມາເອງ. ອັນນີ້ກໍແມ່ນ ໂຕນີ້ກໍແມ່ນນີ້ ແລະ ໂຕນີ້ກໍແມ່ນນີ້. ແຕ່ວ່າໂຕນີ້ບໍ່ແມ່ນນີ້. ນີ້ ຄັນໂຕບໍ່ແມ່ນ ແລະ ໂຕເຂົາຊື້ຈາກຫວຽດຈາກອັນນັ້ນ ທັນສະໄໝ ແລ້ວກໍເປັນແບບນີ້. ທຸກຄົນເນາະ ນີ້ ຕ່າງກັນເດ້ ສາມສີ່ອັນນີ້ຕ່າງກັນໝົດ. ນະ ບາດນີ້ເກັບພາບຈຸດອື່ນໆໄປນຳ. ນີ້ແຫຼະເຈົ້າຂອງເພິ່ນ ນີ້ເດ້ເຮືອນເພິ່ນ ເຈົ້າຂອງເພິ່ນຈັດຕອກຢູ່ນີ້. ໂອ້ ກຽມໄວ້ມັດເຂົ້າໄດ໋ ໂຕນີ້ໜ້າຈະແມ່ນແລ້ວນີ້ ມັດເຂົ້າມັດອັນນັ້ນ ຈັດຕອກນີ້ຂອງພໍ່ເຖົ້າເພິ່ນ ເພາະວ່າລະດູນີ້ມັນເລີ່ມເກັບກ່ຽວເຂົ້າ ກໍຈະເອົາຕອກພວກນີ້ແຫຼະໄປມັດເຂົ້ານາເຂົ້າໄຮ່ຕ່າງໆ. ນີ້ເດ້ພໍ່ເຖົ້າເພິ່ນ ເພິ່ນຮູ້ເພິ່ນບໍ່ຢາກຊັດເຈນເນາະພີ່ນ້ອງນະ. ເອົາ ລະບຶ ເອົາ ເພິ່ນເຮັດຢູ່ ສາລີໄປກ່ອນບາດນີ້. ຫຼາຍກິດຈະກຳໃນຍາມແລງ ຍາມທ່ຽງ ຕອນເຊົ້ານະພີ່ນ້ອງ. ຕອນນີ້ຕອນເຊົ້າ ຕອນເຊົ້າ ບໍ່ແມ່ນ ຂໍໂທດນຳພີ່ນ້ອງ ຕອນເຊົ້າ ບໍ່ແມ່ນຕອນແລງ ແລະ ຕອນທ່ຽງ ກໍຄືຕອນເຊົ້າ. ໂຕນີ້ໝາກກະບົກ ເພິ່ນສາມາດຕາກໄວ້ໃຊ້ໄວ້ກິນ. ສາລີເຄີຍຖ່າຍຢູ່ ນ້ອງໆເພິ່ນຕັດໂຕນີ້ແຫຼະເອົາໄປກິນນີ້ ເອົາໄປກິນ ເພິ່ນຕັດໂຕນີ້ລະ. ໂຕນີ້ຕິບເຂົ້າ ໂອ້ຍ ບາດນີ້ຕິບເຂົ້າທຸກຄົນເອີຍ ນີ້. ຕິບເຂົ້າ ຫຼືວ່າບ່ອນໃສ່ເຂົ້າໜຽວນີ້ ເພິ່ນເຮັດຂຶ້ນມານີ້ງາມເດ້ນີ້. ຫາກະເຫັນ ສາລີກໍຫາກະເຫັນນະ ເພິ່ນເຮັດນີ້. ໂອ້ ເພິ່ນສ້າງຈາກມືເດ້ໂຕນີ້. ອັນນີ້ຜ້າມັນນີ້ ເພິ່ນລ້າງນ້ຳແລ້ວເພິ່ນມາຕາກແດດໄວ້ ອັນນີ້ ສວຍງາມເລີຍ. ນີ້ແຫຼະກິດຈະກຳຊາວບ້ານ ເຮັດນັ້ນເຮັດນີ້ຫຼາຍຢ່າງ ຖ້າວ່າພົບເຈີໃນຊ່ວງນັ້ນ ໃນຈຸດນັ້ນໆ ໃນມື້ນັ້ນນະ. ແຕ່ນີ້ເຫັນໃນເພິ່ນຕາກໄວ້ ເຈົ້າຂອງເພິ່ນກໍພຸ້ນແຫຼະ ທີ່ສາລີຖ່າຍ ອ້າຍເສື້ອແດງເພິ່ນນັ້ນແຫຼະ. ຝັ່ງນີ້ສວຍງາມຍາມແລງໆ ອັນເຊົ້າໆ ພີ່ນ້ອງ ໜ້າຈະ 7 ໂມງນີ້ລະຕອນນີ້. ເກັບພາບຫຼາຍຈຸດໄປນຳ. ນ້ອງເພິ່ນຊິໄປໃສນີ້? ໄປເກາະຫຼວງ. ເບິ່ງບາດຜ້ານີ້ພີ່ນ້ອງ ສາລີຂໍເບິ່ງນຳນ້ອງເພິ່ນ ຜ້ານີ້ເພິ່ນຈະເອົາໄປພັນໃໝ່ນະ. ເອົາໄປແລ້ວ ໄປ ບາດແລ້ວ ລະວັງເດີ ໄປ ເພິ່ນຈະໄປທາງພຸ້ນແລ້ວນະ ເປັນກຸ່ມກັນຢູ່. ກໍໄປຕັດໃໝ່ເດີພີ່ນ້ອງ. ເດັກນ້ອຍບ້ານນອກບ້ານນາ ມື້ນີ້ເປັນມື້ພັກນະເຈົ້າ ເສົາ ວັນເສົາ ວັນທິດນີ້ແຫຼະ. ສາລີຈື່ບໍ່ໄດ້ແລ້ວ ໜ້າຈະປະມານນີ້ແຫຼະ. ບາດນີ້ຕັດພາບອີກຈຸດໜຶ່ງ ຫຼັງຈາກທີ່ນ້ອງໆເພິ່ນໄປພຸ້ນແລ້ວ ກໍນີ້ເກັບພາບຈຸດນີ້. ໂອ້ຍ ເຮືອນເພິ່ນນີ້ພີ່ນ້ອງເນາະ ນີ້ເຮືອນຫຼັງນີ້ ຖືວ່າງ່ຽງຫຼາຍເຕີບໄດ໋ນີ້. ກິດຈະກຳຊາວບ້ານໃນຍາມນີ້ນະ ຄ່ອນຂ້າງຫາເຫັນໄດ້ຢູ່ ແຕ່ວ່າຄ່ອນຂ້າງຈະພົບເຈີແຕ່ນີ້ຕອກ ເຂົາຈະຕອກນີ້ແຫຼະ ເພາະວ່າເປັນລະດູທີ່ເພິ່ນເກັບກ່ຽວເຂົ້າເດ້. ຊ່ວງນີ້ນີ້ເດ້ ເພິ່ນເລີ່ມອັນຈັດຕອກແບບນີ້ລະນີ້ ເອົາໄປມັດເຂົ້າ ເອົາໄປອັນນັ້ນຕ່າງໆເດ້. ນີ້ໆ ເພິ່ນຕັດມາຈາກປ່າໄມ້ລັກສະນະນີ້ ແລ້ວເພິ່ນເອົາມາເລົາ ເອົາມາອັນມາເຮັດຂຶ້ນມານີ້ເດ້ ໄມ້ບົງເດ້. ນີ້ເພິ່ນເອົາຕົວນີ້ແລ້ວໄປເຮັດຕອກມັດເຂົ້າ. ຊ່ວງນີ້ເລີ່ມເກັບກ່ຽວເຂົ້າແລ້ວ ແຕ່ລະບ່ອນແຕ່ລະບ້ານ ເຂດຊົນເຜົ່າ ຫຼື ເຂດໝູ່ບ້ານບຣູຕ່າງໆໃນລາວ ພີ່ນ້ອງເນາະ. ໃນຊ່ວງນີ້ລະດູນີ້ ຈະພົບເຈີຫຼາຍໆໝູ່ບ້ານ. ໄປ ບາດນີ້ຊົມຈຸດອື່ນໆໄປນຳ ພີ່ນ້ອງ. ນີ້ແຫຼະ ມາຮອດຈຸດນີ້ອີກບາດນີ້ ສວຍງາມເດ້ທຸກຄົນນະ. ຖ້າເປັນຊ່ວງເຊົ້າໆກໍອີກແບບໜຶ່ງນະ. ສ່ວນຫຼາຍສາລີບໍ່ໄດ້ເກັບພາບນະຕອນເຊົ້າ ສ່ວນຫຼາຍຈະຖ່າຍກິດຈະກຳຍາມແລງໆສ່ວນຫຼາຍ. ທາງນີ້ເພິ່ນເຮັດຫຍັງຫັ້ນນະ? ເພິ່ນອາດຈະສານຄອກໄກ່ບໍ່ນີ້ ນີ້ ມັນມີໄມ້ຕົວນີ້ເພິ່ນເລົາຂຶ້ນມາ ຕັດມາແຕ່ປ່ານີ້ ເພິ່ນຕັດມາແຕ່ປ່າ ແລ້ວເພິ່ນຈະໜ້າຈະເຮັດກະບຸງກະຢັງນະທາງພຸ້ນນະ. ດຽວໄປເບິ່ງນຳກັນ. ຄອກໄກ່ບໍ່ຕົວນີ້? ກວນລວຍອະ. ຄອກໄກ່ ເພິ່ນເຮັດຂຶ້ນມານີ້. ປົກກະຕິສາລີເຫັນແຕ່ຜູ້ຊາຍເຮັດເດ້ ສ່ວນຫຼາຍພໍ່ເຖົ້າ ລັກສະນະແບບຜູ້ຊາຍ. ອັນນີ້ຜູ້ຍິງເຮັດ ຖືວ່າຫາເຫັນໄດ້ຍາກເດ້. ຫາເຫັນໄດ້ຍາກເດ້. ດຽວເບິ່ງນຳກັນກ່ອນ. ເລົາຕານສ່ວນຫຼາຍ. ອັນນີ້ເອົາໝູກະຕານລະເຈົ້າເອີຍ ກອດໝູກະຕານນະ ກອດເມຍເມຍ. ນີ້ເດ້ ພາສາຂອງເພິ່ນພີ່ນ້ອງ. ເອົາ ເພິ່ນເຮັດອັນນີ້ນະ ມັນນະ ຕະຕະເບິ່ມນາວກະຕະ ຄອກໄກ່ ຄອກໄກ່ນ້ອຍ ຕົວນີ້ເພິ່ນເຮັດຄອກໄກ່ນ້ອຍພີ່ນ້ອງ. ໂອ້ ເຮັດເປັນເນາະ ເຖົ້າເນາະ. ເຖົ້ານີ້ຮອດແລ້ວບໍ່ 80 ປີບໍ່ເຖົ້າ? ປະມານ 80 ປີເນາະ. ເອົາ ເອົາ ຫຼານບໍ່ອັນນັ້ນແຫຼະເດີ ເຮັດໄປເດີເຖົ້າເດີ. ໂອ້ ລາວເຮົາ ຕົວນີ້ເພິ່ນພັນແກ່ນຄູນນະ ຈົນເອົາໄປກິນໄດ້ຕົວ ໄມ້ຕົວນີ້ນະ ແກ່ນຄູນ ພັນແກ່ນຄູນເພິ່ນແຄ່ວແຊບ. ໄປກ່ອນບາດນີ້ ໄປພີ່ນ້ອງ ຮັບຊົມຈຸດອື່ນບາດນີ້. ນີ້ແຫຼະໃນໝູ່ບ້ານນີ້ ພົບເຈີໃນຊ່ວງນີ້ ລະດູນີ້. ໂອ້ ສວຍງາມ ຍາມເຊົ້າໆ. ບາດນີ້ມາຢູ່ຈຸດນີ້ ນ້ຳບາດານ. ໂອ້ ຕົວນີ້ໜ້າຈະຫຼາຍປີແລ້ວເພິ່ນໃຊ້ນີ້ ບ່າວລັດເພິ່ນອັນຍູ້ໃຫ້ເບິ່ງນີ້. ຖ່ານມັນໃໝ່ໄດ໋ ໃໝ່ເນາະຕົວນີ້ ບ່າວລັດເນາະ ເຂົາເຮັດເນາະ. ແຕ່ວ່າທໍ່ນີ້ມັນຊິທົນທານຢູ່ບໍ່ ບ່າວລັດ ທາງນີ້? ໂອ້ ທົນຢູ່ເນາະ ໃຊ້ງານຫຼາຍປີແລ້ວ ຕາມເບິ່ງອາຍຸການໃຊ້ ມັນເຂົ້າທໍ່ເລີຍໄດ໋. ໃນນີ້ເນາະ ກໍຖືວ່າອອກດີເດ້ ນ້ຳນີ້ສາມາດໃຊ້ງານໄດ້ໂອເຄຢູ່ນີ້. ດຽວຂ້ອຍຊິລ້າງໜ້າກ່ອນໜ້ອຍໜຶ່ງ ບ່າວລັດເດີ. ເຢັນຢູ່ບໍ່? ໄດ້ ຕາມສະບາຍ. ເດ້ ແພ ມັນມີຄົບແລ້ວເນາະ ແພເຊັດກໍມີ. ນີ້ເຊັດຢູ່ນີ້ເດີ ບ່າວສາລີເດີ ລ້າງແລ້ວ. ໂອ້ ລຸ້ນນີ້ລຸ້ນຕື່ນນອນແລ້ວໄປເລີຍນະ ລຸ້ນນີ້ບໍ່ໄດ້ລ້າງໜ້າແລ້ວຕອນເຊົ້າເດ້. ແມ່ນ ໂອ້ ນ້ຳຮ້ອນບໍ່ເຢັນເດ້ ບ່າວລັດເອີຍ. ແມ່ນໆໆ ແທ້ຈິງນ້ຳເຢັນຢູ່ ແຕ່ວ່າຂ້ອຍຫຍອກເຈົ້າຊື່ໆ ກໍເຢັນແບບນ້ຳທົ່ວໄປຫັ້ນແຫຼະເນາະ. ແຕ່ລົດຊາດອັນຈັກແລ້ວບໍ່ໄດ້ກິນ ຊາວບ້ານເພິ່ນເອົາຕົວນີ້ໄປກິນໄດ໋ ຕາມເບິ່ງນີ້. ເຢັນເລີຍ ເຢັນເນາະ. ໂອ້ ເອົາ ບາດນີ້ຊົມຈຸດອື່ນໆໄປນຳບາດນີ້. ໜຶ່ງ ບັນຍາກາດໃນຈຸດນີ້ກໍຄືນ້ຳບາດານຂອງໝູ່ບ້ານ ນີ້ ສວຍງາມບາດນີ້. ຝັ່ງນີ້ອີກ ໂອ້ຍ ຂໍ້ດີໃນໝູ່ບ້ານນະນີ້ ຕົວນີ້ແຫຼະນີ້ ສາຍໄຟຟ້າ ສາຍໄຟຟ້າບາງໝູ່ບ້ານ ແຕ່ວ່າບາງເຮືອນກໍຈະມີແຜ່ນໂຊລາເຊວຢູ່ ບໍ່ຮູ້ແນວໃດນີ້ ເພິ່ນໜ້າຈະຍັງບໍ່ມີໄຟເຂົ້າເຮືອນບໍ່ນີ້ ແຜ່ນໂຊລາເຊວຢູ່ນີ້. ເພິ່ນໜ້າຈະໃຊ້ງານຢູ່ໄດ໋ ຕາມເບິ່ງນະ ແຜ່ນໂຊລາເຊວ. ທຸກຄົນເອີຍ ນີ້ ມື້ນີ້ກໍເດີນທາງນີ້ແຫຼະ ໝູ່ແຕ່ລະຄົນ ໄປເກັບພາບ ລວບລວມພາບໃນໝູ່ບ້ານພີ່ນ້ອງ. ສວຍງາມຍາມແລງ. ອັນນີ້ຕອກນີ້ ມາເບິ່ງຕອກກ່ອນເດ ນີ້ເດ. ສ່ວນຫຼາຍໃນໝູ່ບ້ານນີ້ແຫຼະ ສາລີເຂົ້າມານະ ຊ່ວງນີ້ຢ້ຳອີກຄັ້ງໜຶ່ງ ຈະເຫັນແຕ່ຕອກນີ້ແຫຼະ ເພິ່ນກຽມໄວ້ໄປມັດເຂົ້ານີ້ເດ ກຽມໄປມັດເຂົ້າຕ່າງໆ. ຖ້າວ່າເປັນຊ່ວງເກັບກ່ຽວນະ ເປັນແບບນີ້ແຫຼະ. ຕໍ່ໄປກໍຈະເອີ້ນວ່າປັ່ນເຂົ້າ ຕີເຂົ້າ ຟາດເຂົ້າຕ່າງໆ ແຖວໄຮ່ແຖວນາ ແຖວປ່າ ແຖວເຂດໄຮ່ສວນຂອງເພິ່ນ ກໍຈະພົບເຈີ. ແຕ່ວ່ານີ້ບໍ່ປະກອບສ່ວນໃນຄລິບນີ້ ກໍພໍເຫັນຂັ້ນຕອນຕອກເພິ່ນກອງໄວ້ໃນເຮືອນແບບນີ້. ຕົວນີ້ເຄື່ອງຈັກບົດເຂົ້າ ເຄື່ອງໂຮງສີຕົວນີ້. ບ້ານນີ້ມີໄຟຟ້າແລ້ວ ໃຊ້ເຄື່ອງມໍນິເຕີ ເຄື່ອງໄດຕົວນີ້ໄດ້ ນີ້ເດ ມັນມີໄຟເດ້ ບ້ານນີ້ມີສາຍໄຟຟ້າຢູ່ນີ້. ເປີດປຸບແລ້ວກໍດັງວູດເລີຍຕົວນີ້ ສີເຂົ້າຂຶ້ນມາໄດ້. ສວຍງາມພີ່ນ້ອງ. ອັນນີ້ໝາກອີ່ຫຍັງນີ້ ລີ້ນເຕົ້າບໍ່? ໝາກນ້ຳເຕົ້າ. ໂອ້ ມີຢູ່ເດ້ພີ່ນ້ອງນີ້ ໃນເຮືອນເພິ່ນນີ້ ໝາກນ້ຳເຕົ້ານີ້. ໂອ້ ເພິ່ນໜ້າຈະໃສ່ນ້ຳໄດ້ຕາມເບິ່ງນີ້. ເອົາ ນີ້ເດ້ ເປັນຮູນີ້ ເພິ່ນຫ້ອຍນີ້ ໃສ່ເຊືອກຄັກແນ່ນີ້ ໝາກນ້ຳເຕົ້າ. ໂອ້ ຍັງມີຢູ່ເດ້ເນາະ ຫາເຫັນໄດ້ຍາກເດ້. ອັນນີ້ປົກກະຕິເຂົາບໍ່ໄດ້ໃຊ້ງານ ເພິ່ນໜ້າຈະເກັບໄວ້ ຫຼືວ່າເພິ່ນຍັງໃຊ້ຢູ່ບໍ່ ຕາມເບິ່ງນີ້. ໜ້າຈະຍັງໃຊ້ນະ ຮ່ອງຮອຍເພິ່ນເອົາໄວ້ດີໃນຈຸດນີ້. ຕົວນີ້ຂວານ ນີ້ຂວານດັ້ງເດີມນີ້ ເພິ່ນໃຊ້ຟັນໄມ້ຟັນຕອກນີ້. ໂອ້ຍ ໄກ່ເອີຍ ນີ້ເດ້ໂຕຂາວນະ ຄັນຂວານພີ່ນ້ອງ ຕົວນີ້. ໂອ້ ນີ້ແຫຼມຄົມຄັກເລີຍບາດນີ້ ນີ້ເດ້. ເອົາ ໄດ້ເຫັນຈຸດນີ້ບາດນີ້ ດຽວເກັບພາບຈຸດອື່ນໆໄປນຳພີ່ນ້ອງບາດນີ້. ຝັ່ງນີ້ໂຮງອັນນັ້ນ ຕັນ ໂຕສີ ອັນໂຕປັ່ນເຂົ້າ ເອີ້ນວ່າໂຕປັ່ນເຂົ້າ. ຖ້າວ່າເຂົາເກັບກ່ຽວເຂົ້າແລ້ວ ແລ້ວກະເຂົາ ຫຼັງຈາກທີ່ເຂົາມັດເຂົາກ່ຽວຕ່າງໆ ແລ້ວເຂົາກໍກອງໄວ້ເປັນກອງ ແລ້ວເຂົາກໍເອົາຈັກໂຕນີ້ໄປປັ່ນຕໍ່ນີ້. ເຂົາເອົາເປັນມັດໆ ເປັນເປືອງ ເຂົາປ້ອນຈັ່ງນີ້ ແລ້ວກໍຕິດຈັກນີ້ ຈັກອີໂຕະອີເຕັນໂຕໃຫຍ່ໆ ເຄື່ອງໂຄໂບຕາບໍ່ນີ້ ມັນເປັນເຄື່ອງຍີ່ຫໍ້ໃດນະ ຫວຽດຫຼືຈີນນີ້. ແຕ່ວ່າລຸ້ນນີ້ຈະເປັນລຸ້ນນ້ອຍລຸ້ນໜຶ່ງນະ ລຸ້ນໃຫຍ່ກວ່ານີ້ອີກເດ້. ກໍສາມາດພົບເຈີໃນຊ່ວງນີ້ແຫຼະ ເພິ່ນເລີ່ມຊິໃຊ້ງານແລ້ວເດ້ບັດນີ້ ມື້ສອງມື້ຂ້າງໜ້ານີ້ ອີກເດືອນໜຶ່ງກໍໜ້າໃຊ້ງານຫຼາຍແລ້ວໂຕນີ້. ເພິ່ນເລີ່ມປ່ອຍງົວແລ້ວເດ້ບັດນີ້ ປ່ອຍງົວປ່ອຍຄວາຍ ກະດຸງກະດິງຢູ່ນີ້. ຮອດເວລາໄປລ້ຽງແລ້ວບັດນີ້ ຮອດເວລາເອົາໄປລ້ຽງ. ທາງພຸ້ນກໍຄວາຍນະ ທາງນີ້ກໍງົວ ນີ້ແຫຼະສັດລ້ຽງຂອງຊາວບ້ານ. ໄປແລ້ວ ໄປແລ້ວບັດນີ້. ພີ່ນ້ອງ ພົບເຫັນໃນຊ່ວງນີ້ແຫຼະ ລະດູນີ້. ນີ້ເດ້ເຈົ້າຂອງເພິ່ນ ຈັກໂຕອ້າຍ? ໂອ້ ຍັງອີກ 20 ກໍ 40 ໂຕເນາະ 22 ວ່າຊັ້ນ 20 ໂຕ 22 ໂຕ ແລ້ວກໍຄວາຍດອນຄວາຍດຳພ້ອມທາງນັ້ນ. ຕອນເຊົ້າພີ່ນ້ອງເອີຍ ນີ້ແຫຼະ ເອົາ ກະດົງກົງກິງ ກະດຸອຸອະຢູ່ ສຽງງົວສຽງຄວາຍວ່າຊັ້ນ. ບັນຍາກາດເຢັນສະບາຍໃນໝູ່ບ້ານນີ້ແຫຼະ ນີ້ແຫຼະ ໄປປ່ອຍຢູ່ປ່າ ຍາມແລງມານະກໍເອົາໄປຂັງໄປຄອກຄືເກົ່າ. ເຊກ່ອນພີ່ນ້ອງ ເກັບພາບໃນບັນຍາກາດຕອນເຊົ້ານີ້. ໂອ້ ເຂົາຫາປາຢູ່ນະ ເຂົາຕຶກແຫຢູ່ທາງນັ້ນ ສູງໆເດ້ນີ້ເດ້. ໂອ້ ຄັນຕົກລົງໄປນີ້ຖືວ່າຄໍກັບຫົວນີ້ໂອເຄແລ້ວລະພີ່ນ້ອງເນາະ. ໜ້າຈະປ່ຽນເຄື່ອງຈັກໃໝ່ ລະບົບໃໝ່ໝົດເລີຍ ເພາະວ່າສູງພໍສົມຄວນນະ. ດຽວຂຶ້ນໄປໃນເຮືອນນ້ອງຄົນໜຶ່ງໃນໝູ່ບ້ານ ຮູ້ຈັກກັນນີ້ ເພິ່ນຕຳແຈ່ວສູ່ກິນ ກໍຄືພວກເຮົາຊິໄດ້ກິນອັນນັ້ນກັນ ກິນສົ້ມມະຂາມ. ໂອ້ ກະປ໋ອງກະປົມເບິ່ງ ເພິ່ນປູກຜັກນີ້ໃນເຮືອນເພິ່ນນີ້ ໃຫຍ່ເລີຍລູກນີ້. ອັນນີ້ເຮືອນຄົວໄດ໋ ສາລີຂຶ້ນມານີ້. ເຮືອນນ້ອງເພິ່ນກໍຢູ່ລຸ່ມນີ້ເດ້ ເຮືອນນ້ອງເພິ່ນຢູ່ນີ້. ຮູ້ຈັກນ້ອງເພິ່ນຕັ້ງແຕ່ສອງສາມມື້ຫຼັງນີ້ແຫຼະ. ນ້ອງເພິ່ນຕຳແຈ່ວຂີງສູ່ກິນ ກິນສົ້ມມະຂາມ. ບ່າວລັດຂຶ້ນມາພີ້ແລ້ວ. ສະອາດຄັກ ໄດ້ກິນຢູ່ນີ້. ໃສ່ຫຍັງແດ່ບາດນີ້? ໃສ່ຂີງບໍ່? ໃສ່ຂີງ ໃສ່ຂີງ. ເອົາ ພາບໄດ້ປະມານນີ້. ອັນນີ້ໜໍ່ໄມ້ສົ້ມ ໜໍ່ໄມ້ດອງເພິ່ນເຮັດໄວ້ນີ້ ໜ້າຈະເອົາໄວ້ກິນອັນນັ້ນໄດ໋. ນ້ອງເພິ່ນກໍຕຳຢູ່ທາງນັ້ນ. ຕຳບັກພິກ. ໄປໆໆ ບາດນີ້ ລົງໄປກ່ອນ. ນີ້ມະຂາມທຸກຄົນ ມະຂາມ. ດຽວຊິກິນກັບນ້ອງເພິ່ນ ພາກັນກິນສົ້ມ. ອ້າວ ບາດນີ້ປູສາດ ມະຂາມກັບແຈ່ວມາແລ້ວ. ບາດນີ້ນ້ອງເພິ່ນຕຳນີ້ສູ່ກິນ. ບາດນີ້ພາກັນກິນກ່ອນ ພ້ອມກິນ. ບາດນີ້ມາກິນກ່ອນນະ ນັ່ງກ່ອນກະ ມາເດີນ້ອງພອນ ຊິໄປ ມາເພີ່ມບາດນີ້. ແມ່ນຫຍັງແດ່ບາດນີ້? ໝາກກະທິນ ມາເປັນກົກເລີຍ. ມັນປ່ຽວ. ບາດນີ້ມາເປັນກົກເລີຍແລ້ວບາດນີ້. ເອົາ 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 ກິນແບບໂຫດນະ ມາເປັນງ່າ ມາເປັນນັ້ນເລີຍ. ເອົາ ກິນບາດນີ້. ນ້ອງເພິ່ນ ກິນແບບໂຫດໆເລີຍ. ພ້ອມກິນແລ້ວບາດນີ້. ມະຂາມກໍຫຼາຍໆນີ້. ຈັ່ງ ຫຼັງຈາກທີ່ພວກເຮົາກິນຊົມແລ້ວ ກໍຊິໄດ້ຖ່າຍທຳເກັບພາບຈຸດອື່ນໆໄປນຳພີ່ນ້ອງເນາະ. ເລື່ອງລາວໃນຄລິບນີ້ກໍຄືບັນຍາກາດ ພໍ່ນ້ອງເພິ່ນກໍເລີຍພາກັນກິນໃນຕອນເຊົ້າ ໜ້າຈະຢູ່ໃນ 8 ເກືອບ 9 ໂມງນະຕອນນີ້. ກິນແລ້ວແລ້ວ ບາດນີ້ຊິໄດ້ອອກຈາກເຮືອນນ້ອງເພິ່ນ. ຂອບໃຈເດີນ້ອງພອນເດີ ບາດນີ້ເດີ. ໂດຍ ມື້ໃດມື້ໜ້າຄັນມີເວລາດີເໝາະສົມຊິກັບມາຫຼິ້ນ ມາຫຼິ້ນນຳອີກກໍໄດ້. ໂອເຄ ໂອເຄ ບາດນີ້ເອົາໄປກ່ອນ ບາດນີ້ບາຍບາຍ. ພຸ້ນແຫຼະ ເດີນທາງຕໍ່ ບາດນີ້ຊິໄດ້ເກັບພາບຈຸດອື່ນໆໄປນຳໃນໝູ່ບ້ານ. ນີ້ເດ້ ໄປ ທີມງານຊຸມເຮົາບາດນີ້ ດຽວເກັບພາບອື່ນໆໄປນຳ. ໄດ້ຢູ່ເດ້ ຍ່າງຊົມບັນຍາກາດໃນໝູ່ບ້ານພີ່ນ້ອງ. ໝາກກະບົກ ເພິ່ນໜ້າຈະເອົາໄວ້ກິນນະໂຕນີ້ ໝາກກະບົກ ກິນໄດ້ຢູ່ເດ້. ບັນຍາກາດງຽບສະຫງົບ. ຍ່າງໄປນີ້ກໍເຫັນອີກແລ້ວນີ້ ກະປາງບົມອີກແລ້ວນີ້. ເພິ່ນເຮັດບ່ອນປູກຜັກ ຫຼາຍຈຸດຫຼາຍບ່ອນຫຼາຍອັນນະ ພວກເສດເຫຼັກລັກສະນະແບບນີ້ນະ. ເພິ່ນໄວ້ປູກຜັກປູກອັນນັ້ນຂອງເພິ່ນ. ໄປ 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 ບາດນີ້ຊົມບັນຍາກາດຈຸດອື່ນໆໄປນຳ. ສວຍງາມ ລຽບງ່າຍ ເຢັນສະບາຍ ງຽບສະຫງົບ. ຕື່ນເຊົ້າມາກໍພາໄປໄຮ່ໄປສວນ ຫຼັກໆທີ່ສາລີເຫັນພົບເຈີ. ບາງຊັອດກໍສາມາດເກັບພາບ ແລະ ຖ່າຍທຳໄດ້ ບາງຊັອດກໍບໍ່ໄດ້ຖ່າຍທຳ ບໍ່ທັນນະພີ່ນ້ອງນະ. ນີ້ແຫຼະໝູ່ບ້ານ ຖ້າວ່າເປັນໃນເມືອງກໍອີກແບບໜຶ່ງນະ ລົດລາງຫຍັງກໍຫຼາຍ ສຽງເພງ ສຽງລົດ. ອັນນີ້ ໂອ້ ລາງເບຍ ເຮືອເສືອເພິ່ນຕັ້ງໄວ້ປູກຜັກລະລຽນເລີຍ. ຖ້າວ່າເປັນຊ່ວງຄ່ຳບ້ານນອກແບບນີ້ກໍນີ້ແຫຼະ ຄ່ອນຂ້າງງຽບ. ຖ້າວ່າມີງານແຕ່ງເກີດຂຶ້ນ ກໍໜ້າຈະເກີດຂຶ້ນໃນຈຸດເຮືອນແຕ່ລະຫຼັງ ມັນກໍມີຢູ່ ຖ້າວ່າມັນຮອດເດືອນລະດູ. ແຕ່ວ່າມື້ນີ້ນີ້ຍັງບໍ່ມີງານແຕ່ງ ກໍຄືຍັງບໍ່ຮອດງານແຕ່ງງານດອງ ຊ່ວງນີ້ ຫຼືມື້ນີ້ ເດືອນນີ້. ມີໃນຄລິບຫຼັງກໍຄືວ່າບາງບ້ານ ບາງເມືອງ ບາງເມືອງນະ ອັນນີ້ເຂດເມືອງເຊໂປນ ເດືອນ 2 ເຂົ້າເດືອນ 11 ເດືອນ 12 ນີ້ເລີ່ມມີແລ້ວນະ. ນີ້ເຮືອນຄົວເພິ່ນ ໂອ້ຍ ເຊໄປທາງພຸ້ນລະງຽງຫຼາຍລະ. ເດືອນ 12 ນີ້ເລີ່ມມີຫຼາຍເລີຍລະພີ່ນ້ອງເນາະ ສຳລັບງານແຕ່ງ. ເດືອນນີ້ນີ້ຍັງບໍ່ມີຢູ່. ໂອ້ຍ ຝັ່ງນີ້ກໍສວຍງາມນີ້. ມາເບິ່ງທາງນີ້ກ່ອນ ຮົ້ວສວນເພິ່ນຫຼາຍຢ່າງເລີຍ. ມາເບິ່ງຮົ້ວສວນເພິ່ນເຮັດ ເພິ່ນໜ້າຈະເຮັດໄວ້ປູກຜັກປູກອັນນັ້ນແລ້ວນີ້ເດ້. ນີ້ເດ້ ເຢັນສະບາຍ. ນີ້ເດ້ຮົ້ວສວນເພິ່ນ ໜ້າຈະປູກຜັກ. ຍັງບໍ່ແລ້ວ. ຄັນແລ້ວນະ ໜ້າຈະໄດ້ອັນນັ້ນຢູ່. ເກັບພາບຈຸດອື່ນໆໄປນຳທຸກຄົນເດີມື້ນີ້. ເພິ່ນເຮັດຫຍັງນໍບາດນີ້? ນີ້ໆ ເພິ່ນເຮັດອັນນີ້ ຝາເລົ້າເຂົ້າ ເພິ່ນວ່າເພິ່ນຊິສານຕໍ່ອີກຕົວນີ້ເນາະ. ໂອ້ ນັ້ນເດ້ ເພິ່ນກໍສາມາດພົບເຈີໃນເຂດນີ້ນະ ໄມ້ຟາງ ໄມ້ຕັດມາຈາກປ່າ ແລ້ວເພິ່ນເອົາມາເຮັດມາຕໍ່ໃນຈຸດນີ້. ເອົາ ບາດນີ້ ສວຍງາມຢູ່ນີ້. ເພິ່ນຊິສານຝາ ກໍຄືອ້ອມເລົ້າເຂົ້າເພິ່ນວ່າ. ຫຼາຍແຜ່ນເຕີບ ຕັດມາຈາກປ່າ ໄມ້ຟາງ. ສາມາດພົບເຈີໃນກິດຈະກຳຊາວບ້ານໃນແບບນີ້ລະ. ຖ້າບາງບ່ອນບາງເຮືອນກໍສາມາດພົບເຈີ. ນີ້ແຫຼະໝູ່ບ້ານ. ມາຢູ່ຈຸດນີ້ອີກບາດນີ້. ອັນນີ້ພໍ່ເຖົ້າເພິ່ນກຳລັງສານ ດຽວເບິ່ງນຳກັນນີ້ເນາະ. ເພິ່ນກຳລັງສານອັນນີ້ນີ້ ເພິ່ນຊິເຮັດຕິບເຂົ້ານີ້ ຄ້າຍກັບຕົວນີ້ແຫຼະນີ້ ຕິບເຂົ້ານີ້ແຫຼະ ພໍ່ແຫຼະ. ບາງທີກໍບໍ່ໄດ້ ພໍ່ເພິ່ນເຮັດ ອັນນີ້ກໍພໍ່ເພິ່ນເຮັດ ຊັດເຈນເລີຍບາດນີ້. ເອົາ ພໍດີເລີຍນີ້ ນີ້ພໍ່ເຖົ້າເພິ່ນ ສອງສາມມື້ແລ້ວເດ້ເພິ່ນວ່ານີ້. ສານຍັງພໍ ນີ້ເດ້ ເພິ່ນເຮັດຫຼາຍໆຢ່າງ. ຕົວນີ້ບໍ່ແມ່ນຕິບເຂົ້າຕົວນີ້. ໂອ້ ເພິ່ນສານຫຼາຍຢ່າງພີ່ນ້ອງເອີຍ. ເພິ່ນເອົາໄວ້ໃຊ້ງານນີ້. ນີ້ກໍແມ່ນໝົດນີ້ ເພິ່ນເຮັດນີ້ບໍ່ນີ້ ຫຼາຍໆຢ່າງນະເພິ່ນເຮັດນີ້ ຂອງດັ້ງເດີມເລີຍ ພໍ່ເຖົ້າເພິ່ນເຮັດນະ. ນີ້ກໍແມ່ນໝົດ ນີ້ກໍແມ່ນໝົດນີ້. ຫຼາຍຢ່າງນີ້. ນີ້ເດ້ ເພິ່ນກຽມໄວ້ອັນຊາຍ ອັນນີ້ຫວາຍນີ້ ຫວາຍເພິ່ນກຽມຕົວນີ້ແຫຼະ ເພິ່ນເອົາໄປປະກອບສ່ວນໃນຈຸດນັ້ນ. ຫວາຍນີ້ເປັນເຄືອຊະນິດໜຶ່ງທີ່ມັນຄ່ອນຂ້າງທົນທານ ແລະ ມາດຕະຖານໄດ້ເດ້. ຕົວນີ້ ໂອ້ ຕົວນີ້ເຮືອນມັນນີ້ເນາະ. ມາຢູ່ຝັ່ງນີ້ອີກ ອັນນີ້ມືເດ້ ມື ຫຼືວ່າເພິ່ນຕາກໄວ້ນີ້ ເພິ່ນຕຳແລ້ວ ແລ້ວເພິ່ນຕາກໄວ້ນີ້ ແລ້ວກໍຕອກ ເພິ່ນຈັດຕອກ ຈັດຕອກນີ້. ໂອ້ ກຽມມັດເຂົ້າແລ້ວບາດນີ້. ສວຍງາມນະຈຸດນີ້. ນີ້ກໍຈຸດໜຶ່ງອີກ ເພິ່ນຕາກໝາກກະບົກນີ້ ໝາກໄມ້ປ່າຊະນິດໜຶ່ງນີ້ ກິນໄດ້ໝາກນີ້ ແຕ່ວ່າກິນໃນຂ້າງໃນ. ສາລີພົບເຈີຫຼາຍໆຈຸດແລ້ວລະໂຕນີ້ນະ ແຕ່ວ່າເພິ່ນຕາກນີ້ກໍຕາກຍົກສູງແບບນີ້ເລີຍນະ ຕາກແດດທຳມະຊາດ. ອັນນີ້ກໍອີກນີ້ ມຸມໜຶ່ງ ອັນນີ້ອັນໜຶ່ງ ເຮັດສູງໆແບບນີ້ເລີຍ. ກໍດີຄືກັນເດ້ ດີຄືກັນ. ອັນນີ້ຜູ້ໃດ? ອັນນີ້ຜູ້ສາວນີ້ ຜູ້ສາວມາຫຼິ້ນຢູ່ນີ້ ມີສັນຍານຢູ່ບໍ່ບາດນີ້? ມີສັນຍານບໍ່? ຫຼັກຫຍັງຈະໃສ່ນະ? ເບິ່ງ ຫຼັກ 5 ຫຼັກ 5 ນ້ອງເພິ່ນວ່າມີຢູ່ເນາະ. ໂອ້ ແຊັດຫາຜູ້ບ່າວຢູ່ນີ້ໄດ້ເນາະ. ບາດນີ້ ເອົາ ມີສັນຍານຢູ່ນີ້ເດ້ທຸກຄົນ. ໂອ້ ເອົາ ໄດ້ເຫັນບາດນີ້. ບ້ານນີ້ມີໄຟຟ້າຢູ່ວ່າ ແຕ່ວ່າສັນຍານນີ້ບໍ່ຄ່ອຍມີນະທຸກຄົນນະ ບໍ່ຄ່ອຍມີ. ເອົ້າ ນ້ອງໆ ອີຫຍັງເນາະບາດນີ້? ອໍ ໂທ້ ເພິ່ນເຮັດຫຍັງອັນນີ້ ເປັນແຖວເລີຍ. ໂອ້ ເອົາ ເຮີ້ຍ ໂອ້ ຈຸນີ້ແຫຼະໄປຕັດໄມ້ຕົ້ນຄລິບສາລີເປີດນະ ມາຕອນມານີ້ເບິ່ງນີ້. ໂອ້ ເຂົາເຮັດຫຍັງອັນນີ້? ເອົາ ໝາກກະບົກນີ້ແຫຼະ ເຖົ້າເພິ່ນກຳລັງອອກຕາກຢູ່ນີ້. ບັດແຫ້ງແລ້ວກໍເອົາໄປອັນນັ້ນຕໍ່ ກິນໄດ້ ເພິ່ນວ່າໝາກນີ້ ໝາກກະບົກນີ້. ຖາມເປັນພາສາໝູ່ບ້ານ. ເອົາ ຊົມຈຸດອື່ນໆໄປນຳທຸກຄົນ. ຈຸດນີ້ ອັນນີ້ເພິ່ນຕາກເຂົ້າໄວ້ເດ້ ເຂົ້າໃໝ່ໂຕນີ້. ນີ້ແຫຼະເຂົ້າເພິ່ນເກັບກ່ຽວແລ້ວເພິ່ນເອົາມາຕາກຢູ່ນີ້ ເຂົ້າໄຮ່ໂຕນີ້ແຫຼະ ເຂົາເອີ້ນວ່າເຂົ້າໄຮ່. ນີ້ເມັດມັນເປັນແບບນີ້ ເມັດເຂົ້າໄຮ່ ເພິ່ນກຳລັງຕາກ. ອັນນີ້ນີ້ເພິ່ນກຳລັງອັນນັ້ນເດ້ນີ້ເດ້ ຕອນເພິ່ນຮູດມານະເປັນແບບນີ້ແຫຼະ ຮູດໃສ່ກະສອບນີ້ ເພິ່ນເລີ່ມຕາກນີ້ເດ້. ຜູ້ສາວເດ້ຜູ້ນີ້ເດ້ ໃນບ້ານເພິ່ນນີ້ລະນີ້ ຕາກເຂົ້າ. ຖືວ່າໄດ້ເຫັນກິດຈະກຳໃນຍາມທ່ຽງໆແບບນີ້ເດ້ ຊ່ວງເວລາ 10 ໂມງນີ້. ເອົາ ບັດນີ້ໄປກ່ອນ ຊົມຈຸດອື່ນນີ້ລະນີ້. ດຽວໄປຕໍ່ອີກໜຶ່ງໝູ່ບ້ານຄລິບຕໍ່ໄປພີ່ນ້ອງ. ຄລິບນີ້ເອົາປະມານນີ້ກ່ອນ ຕໍ່ໃນຄລິບໝູ່ບ້ານ